ວັນທີ 8 ມັງກອນ 2026 ສະຫະພັນແມ່ຍິງກອງພົນທີ 2 ໄດ້ສະຫຼຸບຖອດຖອນບົດຮຽນວຽກງານເງິນກອງທຶນປະຈຳປີ 2025 ແລະ ທິດທາງແຜນການປີ 2026 ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນໂທ ສີບຸນເຮືອງ ທອງປະເສີດ ຮອງຫົວໜ້າຫ້ອງການເມືອງ ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນກອງພົນທີ 2, ມີສະຫາຍພັນໂທ ນາງ ຄຳພູ ພັນທະວົງ ຫົວໜ້າພະແນກສະຫະພັນແມ່ຍິງຫ້ອງການເມືອງກອງພົນທີ 2, ມີຄະນະພັກຄະນະບັນຊາກົມກອງ ຕະຫຼອດຮອດຄະນະນຳແມ່ຍິງ ແລະ ອະນຸກຳມະການເງິນກອງທຶນເຂົ້າຮ່ວມ. ສະຫາຍພັນໂທ ນາງ ຄຳພູ ພັນທະວົງ ໄດ້ສະຫຼຸບໂດຍຫຍໍ້ວຽກງານກຸ່ມທ້ອນເງິນ ກໍເປັນວຽກງານໜຶ່ງທີ່ສຳຄັນນອນຢູ່ໃນຫ້າມາດຖານການສ້າງກົມກອງປອດໃສເຂັ້ມແຂງໜັກແໜ້ນ. ໃນເງື່ອນໄຂດັ່ງກ່າວ, ຄະນະນຳແມ່ຍິງຂັ້ນຕ່າງໆ ກໍໄດ້ຖືສຳຄັນໃນການເຄື່ອນໄຫວວຽກງານການເມືອງ, ແນວຄິດໃຫ້ສະມາຊິກ ແລະ ເອື້ອຍນ້ອງແມ່ຍິງ ມີຄວາມເຂົ້າໃຈຕື່ນຕົວເຂົ້າໃນການຝາກເງິນເຂົ້າກຸ່ມທ້ອນເງິນ, ພ້ອມທັງປະຕິບັດລະບຽບຂອງກຸ່ມທ້ອນເງິນວາງອອກ, ເຮັດໃຫ້ກອງທຶນມີການຂະຫຍາຍຕົວ ແລະ ມີຄວາມໝັ້ນຄົງ. ໃນ 1 ປີຜ່ານມາ, ກຸ່ມທ້ອນເງິນພະແນກສະຫະພັນແມ່ຍິງກອງພົນ ມີຈຳນວນສະມາຊິກຝາກເງິນທັງໝົດ 684 ສະຫາຍ, ຍິງ 293 ສະຫາຍ, ມີຍອດເງິນທ້ອນທັງໝົດ 1 ຕື້ 790 ລ້ານກວ່າກີບ. ກອງທຶນກຸ່ມທ້ອນເງິນໄດ້ຖືສຳຄັນໃນການປະຕິບັດຕາມຫຼັກການຄຸ້ມຄອງບັນຊີເງິນສົດດ້ວຍຄວາມໂປ່ງໃສ, ມີບົດບາດສ້າງເງື່ອນໄຂໃນການພັດທະນາແກ້ໄຂຄວາມທຸກຍາກໃຫ້ບຸກຄົນ, ຄອບຄົວ ແລະ ການຈັດຕັ້ງສະຫະພັນແມ່ຍິງໃຫ້ດີຂຶ້ນຢ່າງຕໍ່ເນື່ອງ.